ວັນທີ 6 ພະຈິກ 2025 ທີ່ພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື ໄດ້ຈັດກອງປະຊຸມສະຫຼຸບຜົນງານ 9 ເດືອນ ແລະ ວາງແຜນການ 3 ເດືອນທ້າຍປີ 2025 ພ້ອມທັງກະກຽມແຜນຜະລິດລະດູແລ້ງ ໂດຍການເປັນປະທານຂອງທ່ານ ກົງໃຈ ສີດາວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີຄະນະພະແນກ, ຫົວໜ້າ, ຮອງຫົວໜ້າຂະແໜງເຂົ້າຮ່ວມ. ໃນທີ່ປະຊຸມ ທ່ານ ຄູນສະໄໝ ວຽງພະຈັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ລາຍງານໃຫ້ຮູ້ວ່າ 9 ເດືອນຜ່ານມາ ການຜະລິດສະບຽງອາຫານ ເປັນຕົ້ນເຂົ້າ ຜົນຜະລິດໃຫ້ໄດ້ 92,000 ໂຕນ, ພືດຜັກ ສາລີ, ເຜືອກ ມັນ ແລະ ງາ ໃຫ້ໄດ້ 20,000 ກວ່າໂຕນ, ຊີ້ນປາ ແລະ ໄຂ່ ໃຫ້ໄດ້ 12,000 ກວ່າກິໂລ, ສະເລ່ຍ 68 ກິໂລຕໍ່ຄົນຕໍ່ປີ. ການຜະລິດພືດເປັນສິນຄ້າໃຫ້ໄດ້ 146,000 ກວ່າໂຕນ, ການປູກປ່າໃຫ້ໄດ້ 3,600 ກວ່າເຮັກຕາ ແລະ ຟື້ນຟູປ່າ 18,000 ກວ່າເຮັກຕາ. ສ້າງຄອບຄົວພັດທະນາໃຫ້ໄດ້ 2,965 ຄອບຄົວ, ສ້າງບ້ານພັດທະນາໃຫ້ໄດ້ 21 ບ້ານ, ສ້າງບ້ານໃຫຍ່ໃນຊົນນະບົດໃຫ້ກາຍເປັນຕົວເມືອງນ້ອຍໃຫ້ໄດ້ສາມບ້ານ, ສ້າງເມືອງພົ້ນທຸກໃຫ້ໄດ້ໜຶ່ງເມືອງ. ຍູ້ແຮງການຜະລິດສະບຽງອາຫານ ແລະ ການຜະລິດສິນຄ້າກະສິກຳ ທີ່ມີທ່າແຮງການຂະຫຍາຍຕົວຫຼາກຫຼາຍ, ສະອາດ, ປອດໄພ, ປະຊາຊົນມີລາຍຮັບ, ທັງຮັບປະກັນລະບົບນິເວດກະສິກຳຂອງທ້ອງຖິ່ນ ມີຄວາມຂຽວງາມ ແລະ ຍືນຍົງ, ໂດຍຮັກສາລະດັບການເຕີບໂຕຂອງກະສິກຳ 5.20 ສ່ວນຮ້ອຍ, ປະກອບສ່ວນເຂົ້າໃນລວມຍອດຜະລິດຕະພັນພາຍໃນຂອງແຂວງ 48.35 ສ່ວນຮ້ອຍ. ກອງປະຊຸມຜູ້ເຂົ້າຮ່ວມຍັງໄດ້ຮັບຟັງການຈັດຕັ້ງການຜະລິດລະດູຝົນ, ການກະກຽມຈຸດສຸມເຂົ້າໃນການຜະລິດລະດູແລ້ງ ໂດຍຕິດພັນກັບການຟື້ນຟູໄພນ້ຳຖ້ວມທີ່ເກີດຈາກການປ່ອຍນ້ຳເຂື່ອນ ແລະ ກົນໄກນະໂຍບາຍການຄຸ້ມຄອງລາຄາມັນຕົ້ນ ເພື່ອປ້ອນໂຮງງານແປ້ງມັນຕົ້ນພາຍໃນແຂວງ ແລະ ຄາດຄະເນການດຸ່ນດ່ຽງເຂົ້າເກນການຄຸ້ມຄອງການຂະຫຍາຍ ຝູງສັດ, ການເຝົ້າລະວັງການລະບາດພະຍາດສັດ ແລະ ການກະກຽມໃນການສັກຢາປ້ອງກັນພະຍາດສັດ, ການຈັດສັນທີ່ດິນ, ການຂຶ້ນສຳມະໂນທີ່ດິນ ແລະ ການແກ້ໄຂບັນຫາການຈັບຈອງທີ່ດິນ, ການກວດກາຊັບພະຍາກອນປ່າໄມ້ ແລະ ການແກ້ໄຂປາກົດການຫຍໍ້ທໍ້ໃນການລັກລອບທຳລາຍຊັບພະຍາກອນປ່າໄມ້, ແຜນການຮັບມືລ່ວງໜ້າໃນການຄາດຄະເນຄວາມສ່ຽງຕໍ່ກັບຄົນ, ນ້ຳ ແລະ ສະພາບອາກາດ, ນະໂຍບາຍກົນໄກໃນການຄຸ້ມຄອງສິ່ງແວດລ້ອມພາຍໃນແຂວງ ແລະ ປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ.